ສະບາຍດີ ສະບາຍດີ ມື້ນີ້ຈະມາເຮັດຮູບທີ່ເຫັນເຂົາແຊທາງເຟສບຸກຫຼາຍໆເນາະ. ດັ່ງທີ່ເຮົາຮູ້ກັນດີເນາະ ແຊັດຈີພີທີເພິ່ນອັບເດດໃນການສ້າງຮູບມາໃໝ່. ຫຼັງຈາກນັ້ນເຮົາເອົາຮູບຂອງເຮົາ ແລ້ວກໍຕາມດ້ວຍພ້ອມ ຫຼືວ່າຄຳສັ່ງທີ່ຕົວຢ່າງເນາະ ແລ້ວກໍແອັດຮູບເຂົ້າໄປ ແລ້ວກໍສົ່ງ. ເມື່ອສົ່ງໄປປຶບເນາະ ແຊັດຈີພີທີຈະ create image ເພື່ອສ້າງຕາມຄຳສັ່ງທີ່ເຮົາສັ່ງໄປເນາະ. ຄຳສັ່ງກໍປະມານນີ້ແຫຼະ ຮູບທີ່ເຮົາເອົາກໍຈະເອົາຮູບນີ້ເນາະ ແລ້ວກໍໃສ່ຄຳສັ່ງຕົວນີ້ໄປ. ດຽວຄຳສັ່ງຕົວນີ້ເປັນພ້ອມຕົວນີ້ ດຽວຈະເອົາລົງຢູ່ໃນຂ້າງລ່າງນີ້ໃຫ້ເນາະ. ຫຼັງຈາກທີ່ເຮົາຄລິກສົ່ງໄປປຶບເນາະ ແຊັດຈີພີທີ ຫຼືວ່າເອໄອຈະເຈນຮູບຕາມທີ່ເຮົາສ້າງໄວ້ໃນພ້ອມ ຫຼືວ່າຄຳສັ່ງຫັ້ນ ຫຼືວ່າທຸກຄົນຢາກໄປລອງຫຼິ້ນເນາະ ໄປປ່ຽນສະຄຣິບ ຫຼືວ່າໄປປ່ຽນພ້ອມ ປ່ຽນຄຳສັ່ງເອົາເນາະ ຈະໃຫ້ເປັນຮູບໃດ. ເຮົາເຮັດມາໄດ້ຮູບຈັ່ງຊີ້ປຶບ ແລ້ວກໍກົດເຊບໄວ້ໄດ້ເນາະ. ຫຼືວ່າເຮົາຈະຕ້ອງຄລິກເຂົ້າໄປເບິ່ງ ແລ້ວກໍເຊບຢູ່ດ້ານລຸ່ມກໍໄດ້ເນາະ ຕາມທີ່ເຮົາຖະໜັດວ່າຖືກໃຈຫຼືບໍ່. ຖ້າບໍ່ຖືກກໍສາມາດປັບປ່ຽນໃໝ່ ຈະເອົາສີໃດ ເອົາອັນໃດ ເຮົາກໍມາປ່ຽນຄຳສັ່ງນີ້ເນາະ. ແຕ່ຢູ່ໃນນີ້ຈະເອົາຮູບນີ້ເນາະ ໄປລອງເຮັດ ເຮັດຫຼິ້ນໆເນາະ ບໍ່ຕ້ອງດຣາມາເນາະ ໃນການນຳໃຊ້ແຊັດຈີພີທີຫຼິ້ນໆ ເພື່ອການບັນເທີງ ຫຼືວ່າເພື່ອຄວາມຮູ້ເນາະ ເພື່ອຈະແນະນຳໃຫ້ຄົນອື່ນໄປລອງຫຼິ້ນເນາະ ໄປລອງຫຼິ້ນນຳກັນເດີ. ພ້ອມກັບປະມານນີ້ແຫຼະ ຄຳສັ່ງກໍປະມານນີ້ ດຽວຈະຕິດໄວ້ໃນດ້ານລຸ່ມໃຫ້ເນາະ ສາມາດກັອບໄປໃຊ້ໄດ້. ໃນຄລິບກ່ອນກໍໄດ້ເຮັດອັນ ປ່ຽນຮູບພາບຈາກ 9x16 ໃຫ້ເປັນ 16x9 ເນາະ. ຊິແນບໄວ້ຖັດໄປນີ້ໃຫ້ເລີຍເນາະ ຊິຕໍ່ໄວ້ຢູ່ໃນຖັດໄປນີ້ເນາະ. ອັນນີ້ກໍຖືວ່າຈົບພຽງເທົ່ານີ້ເນາະ ອັນໃນການສ້າງເຈນຮູບເນາະ. ຂໍຂອບໃຈທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ສະບາຍດີເນາະ ມື້ນີ້ຈະມາສ້າງຮູບທີ່ເປັນໂລງຕັ້ງໃຫ້ເປັນໂລງນອນເນາະ ໂດຍການໃຊ້ແຊັດຈີພີທີເຈນຮູບໃໝ່ໃຫ້ເຮົາ. ຢູ່ໃນນີ້ເນາະ ຮູບໂຕນີ້ມັນເປັນຮູບໂລງຕັ້ງເນາະ ເປັນ 9x16 ເນາະ ແລ້ວກະເປັນຮູບທີ່ຂາດ ຮູບມັນຈະຖືກຕັດທີ່ດັງເນາະ ບໍ່ເຕັມ. ສະນັ້ນເຮົາຢາກໄດ້ຮູບຂະໜາດທີ່ 16x9 ເຮົາກໍເລີຍສົ່ງຮູບນີ້ໄປ ແລ້ວກະຂຽນຄຳສັ່ງວ່າ ສ້າງຮູບນີ້ໃຫ້ໜ່ອຍ ຂະໜາດ 16x9. ຫຼັງຈາກນັ້ນ ແຊັດຈີພີທີ ຫຼືວ່າເອໄອເນາະ ກໍຈະ create image ໃຫ້ເຮົາເນາະ. ມັນຈະບອກວ່າ creating image may take a moment. ມັນບອກວ່າລໍສັກຄູ່ ແລ້ວຈະສ້າງຮູບຂະໜາດ 16x9 ຕາມຄຳສັ່ງທີ່ເຮົາສັ່ງໄປເນາະ. ຫຼັງຈາກນັ້ນ ເອໄອກໍຈະສ້າງຮູບຈົນສຳເລັດເນາະ. ກໍອາດຈະໃຊ້ເວລາໜ້ອຍໜຶ່ງ ເພາະວ່າເອໄອຫາກໍເລີ່ມເປີດໂຕເນາະ ແຊັດຈີພີທີຫາກໍເລີ່ມເປີດໂຕມາໃໝ່ໆເນາະ ໂຕນີ້ເນາະ ໃນການສ້າງເປັນຮູບໃຫ້ເຮົາແດ່. ແລ້ວບັດນີ້ກໍຖືວ່າສຳເລັດຂະໜາດ 16x9 ໃຫ້ເຮົາ ແລ້ວກໍໄດ້ຮູບໂຕເສື້ອເຕັມເນາະ ບໍ່ຕັດ ຈາກຮູບເດີມທີ່ເປັນຮູບທີ່ວ່າມັນບໍ່ເຕັມເນາະ. ແລ້ວບັດນີ້ເຮົາກໍຈະມາໄດ້ຮູບແບບນີ້ເນາະ. ກົດເພື່ອເຊບໄດ້ເລີຍ ຫຼືວ່າຈະເຂົ້າດູເບິ່ງກ່ອນກໍໄດ້ເນາະ. ນີ້ ໄດ້ຕາມທີ່ເຮົາຕ້ອງການແລ້ວ ເຮົາກໍຈະເຊບຢູ່ລຸ່ມນີ້ເລີຍກໍໄດ້ເນາະ ຕາມທີ່ເຮົາຕ້ອງການ. ຈັ່ງຊີ້ ກະຖືວ່າເປັນການເສັດສິ້ນໃນການປ່ຽນຮູບໃຫ້ເປັນໂລງຕັ້ງ ໃຫ້ເປັນໂລງນອນ ໂດຍການໃຊ້ ChatGPT ເນາະ. ຈາກຮູບທີ່ເຮົາສົ່ງໄປທາງເທິງ ແລ້ວກະເປັນຮູບລຸ່ມ ແລ້ວກະຂອບຄຸນເນາະ ຂອບຄຸນ ChatGPT ໄປ. ເພິ່ນກໍຈະວ່າ ຍິນດີຄັບ ຖ້າມີອະໄລໃຫ້ຊ່ວຍອີກໄດ້ນະຄັບເນາະ. ອັນນີ້ເປັນການໃຊ້ ChatGPT ແລ້ວກໍໃຊ້ພາສາໄທເນາະ ພາສາໄທຈະໄດ້ດີກວ່າພາສາລາວເນາະ ແຕ່ຕົວຈິງໄດ້ທຸກພາສາຫັ້ນແຫຼະ ແຕ່ວ່າເຂົ້າໃຈດີກວ່າ ເຄລຍດີກວ່າເນາະ. ມາຮອດນີ້ກໍຖືວ່າສຳເລັດໃນການເຈນຮູບ ຫຼືວ່າຄຣີເອດຮູບເນາະ. ກະຂໍຂອບໃຈທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ອັນນີ້ກະເປັນການສ້າງເລັກໆນ້ອຍໆໃຫ້ທຸກຄົນເບິ່ງເນາະ. ຂໍຂອບໃຈ. ສະບາຍດີເນາະ ອັນນີ້ກະມາເຈນຮູບໃນ ChatGPT ເນາະ ເພາະວ່າເຮົາເຫັນຮູບທີ່ເປັນ 3D ແລ້ວເຮົາບໍ່ຮູ້ວ່າຈະຂຽນພຣອມແນວໃດ. ກ່ອນອື່ນເຮົາກໍສົ່ງພຣອມ ສົ່ງຮູບທີ່ເຮົາຢາກໃຫ້ຮູບເຮົາເຈນມາເປັນຮູບແບບນັ້ນ ເຮົາສົ່ງຮູບເຂົ້າໄປປຶບ ແລ້ວເຮົາກໍສັ່ງຄຳສັ່ງໄປວ່າ ສ້າງຮູບນີ້ໃຫ້ເປັນ 3D ດັ່ງທີ່ຮູບທີ່ເຮົາສົ່ງໄປສັກຄູ່ ແລະ ສ້າງເປັນໄຟລ໌ PNG ໃຫ້ໜ່ອຍ. ຫຼັງຈາກນັ້ນ ChatGPT ເພິ່ນກໍຈະຄຣີເອດຮູບເນາະ ຮູບຂອງເຮົາທີ່ເຮົາສົ່ງໄປຫັ້ນລະ ໃຫ້ເປັນຮູບ 3D ເນາະ ນີ້ ດັ່ງທີ່ຮູບທີ່ເຮົາສົ່ງໄປ ມັນເປັນຮູບແບບນີ້ ແລ້ວເຮົາສົ່ງຮູບໄປ ສົ່ງຮູບນີ້ໄປ ແລ້ວກໍຂຽນຄຳສັ່ງວ່າສ້າງໃຫ້ເປັນ 3D ດັ່ງຮູບທີ່ເຮົາສົ່ງໄປເມື່ອກີ້ໄປເນາະ ແລ້ວມັນກໍຈະສ້າງມາໃຫ້ເຮົາເນາະ ແລ້ວກໍຈະໃຫ້ເຮົາດາວໂຫຼດເປັນໄຟລ໌ PNG ດ້ວຍ. ຖືວ່າສະດວກສະບາຍເນາະ ໃນການນຳໃຊ້ ChatGPT ເນາະ. ອັນນີ້ກະເປັນຮູບທີ່ເຈນ ຫຼືວ່າຄຣີເອດມາຈາກ ChatGPT ກໍຖືວ່າສຳເລັດລຽບຮ້ອຍເນາະ. ເຮົາກໍແອັດຮູບເຂົ້າໄປແນວນີ້ລະ ສົ່ງໄປແລ້ວກໍຂຽນພຣອມແບບນີ້ ແລ້ວກໍຈະໄດ້ຮູບມາແບບນີ້. ອັນນີ້ ຖ້າວ່າເຮົາຢາກໄດ້ຮູບອື່ນກໍເຊັ່ນດຽວກັນເນາະ ຖ້າເຮົາບໍ່ຮູ້ຄຳສັ່ງ ເຮົາກໍຈະເອົາຮູບທີ່ເຮົາຕ້ອງການສົ່ງໄປກ່ອນ ແລ້ວກະບອກໃຫ້ເຂົາເຈົ້າສ້າງໃຫ້ຮູບເຮົາໃຫ້ເໝືອນຮູບນີ້ເນາະ. ຫຼັງຈາກນັ້ນເຮົາກໍສາມາດຄລິກເຂົ້າໄປດາວໂຫຼດໄດ້ເລີຍເນາະ ດາວໂຫຼດເອົາໄວ້ຢູ່ໃນໂທລະສັບຂອງເຮົາໄດ້ນະ. ອັນນີ້ດາວໂຫຼດເປັນໄຟລ໌ PNG ໄດ້ເນາະ. ສະນັ້ນແລ້ວ ຮູບທີ່ຄຣີເອດມາ ເຮົາຢາກເຊບໄວ້ກໍໄດ້ເນາະ ຄລິກເຂົ້າໄປ ແລ້ວກໍດາວໂຫຼດຢູ່ລຸ່ມນີ້ກໍໄດ້ ດາວໂຫຼດເຊບຮູບນີ້ໄວ້ໄດ້ເລີຍເນາະ. ອັນນີ້ເປັນຮູບທີ່ສ້າງມາ ເຮົາຢາກດາວໂຫຼດ ຫຼືຄລິກເຂົ້ານີ້ແລ້ວກໍເຊບກໍໄດ້ ສະດວກສະບາຍ. ຍຸກ AI ເຮົາຕ້ອງນຳໃຊ້ AI ເພື່ອຊ່ວຍງານເຮົາໄດ້ເນາະ ຕາມທີ່ເຮົາຕ້ອງການ. ຖ້າເຮົາຮູ້ໃຊ້ ເຮົາກໍຈະເຮັດຫຍັງກໍຈະສະດວກສະບາຍຂຶ້ນເນາະ. ອັນນີ້ເປັນບົດຮຽນເລັກໆນ້ອຍໆເນາະ ທີ່ມາທົດລອງໃຊ້. ຂໍຂອບໃຈ. ສະບາຍດີເນາະ ໃນຄລິບນີ້ກໍໄດ້ເອົາສອງຄລິບກ່ອນໜ້າມາລວມໃສ່ເນາະ ເພື່ອໃຫ້ທຸກຄົນຕິດຕາມ ຫຼືວ່າຮັບຊົມພາຍໃນຄລິບດຽວເນາະ. ອັນນີ້ກໍຖືວ່າການທົດລອງໃຊ້ ChatGPT ໃນການສ້າງຮູບເນາະ ເຈນຮູບໃຫ້ເຮົາຕາມທີ່ເຮົາຕ້ອງການເນາະ. ເພາະວ່າ ChatGPT ຫາກະເປີດຕົວມາໃນການເຈນຮູບເນາະ ຫຼືວ່າຄຣີເອດຮູບ. ສະນັ້ນແລ້ວ ຖ້າໃຜຫຼິ້ນກ່ຽວກັບ AI ໃນຍຸກນີ້ເນາະ ກະເອົາໄປລອງຫຼິ້ນລອງໃຊ້ນຳກັນເນາະ. ອັນນີ້ແບ່ງປັນ ຄວາມຮູ້ເລັກໆນ້ອຍໆເນາະ. ຂອບໃຈທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ.